ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາຄົນເດີນປ່າເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ບ່າວສັນຍາມາໃນມື້ນີ້ກະຢາກມາແຈ້ງ FC ໃຫ້ເຂົ້າໃຈເນາະທຸກຄົນ. ບາງຄົນກະ ອຸ້ຍ ໂຈມຕີຝ່າຍນັ້ນ ໂຈມຕີຝ່າຍນີ້ທຸກຄົນເນາະ. ຄືທາງເຮົາເຫັນກະ ໂອ້ຍ ຄອມເມັນກະ ຈັກຊິວ່າຈັ່ງໃດເນາະທຸກຄົນ. ຄົນຢູ່ໃນເຫດການເລົ່າກັບຄົນບໍ່ໄດ້ຢູ່ໃນເຫດການເລົ່າ ມັນບໍ່ຄືກັນນະທຸກຄົນ ມັນບໍ່ຄືກັນ. ນັ້ນແຫຼະ ຈັ່ງວ່າໃຫ້ FC ເຂົ້າໃຈນຳກັນເນາະ. ກະຄືບ່າວສັນຍາອອກຄລິບວ່າທຸກຄົນ ວ່ານ້ອງອາເບີຍຈະບໍ່ມີສິດຂາຍເຮືອນ ແລະ ທາງຜູ້ໃຫຍ່ເຂົາເຈົ້າກະບໍ່ພໍໃຈທຸກຄົນ. ຜູ້ໃຫຍ່ຝ່າຍນ້ອງອາເບີຍເນາະ ແລະກະຝ່າຍທາງບ່າວສັນຍາກະບໍ່ພໍໃຈ ບໍ່ພໍໃຈແຕ່ລະຊ່ອງກະວ່າແມ່ນນະທຸກຄົນ. ກະຄືທາງເຮົານີ້ເວົ້າຕ້ານໄວ້ວ່າ ນ້ອງອາເບີຍຈະບໍ່ມີສິດຂາຍເຮືອນ ເພາະວ່າເຮືອນເຮົາກະບໍ່ທັນມອບໃຫ້ນ້ອງອາເບີຍ. ກະຄືເຮືອນຫຼັງນັ້ນນະທຸກຄົນ ເຮົາວ່າຢາກມອບໃຫ້ໃນມື້ຂຶ້ນ ຢາກມອບໃຫ້ນ້ອງອາເບີຍກັບພໍ່ແມ່ນີ້ນະ ເທິງລົດຖອກລົດໄຖ ແຕ່ເຂົາເຈົ້າບໍ່ໄດ້ເຊີນບ່າວສັນຍາ ເວົ້າຕົງໆເລີຍທຸກຄົນ. ບໍ່ແມ່ນວ່າຂາຍຂີ້ໜ້າ ເວົ້າຄວາມຈິງ ຫຼືວ່າຄັນບໍ່ເຊື່ອກະໄປຖາມໝູ່ບ້ານຈຸດສຸມກະໄດ້ທຸກຄົນ. ເຂົາຈົນຈົ່ມວ່າ ໂອ້ຍ ບ່າວສັນຍາເຮັດເຮືອນເຮັດຊານໃຫ້ນ້ອງອາເບີຍ ເຂົາເຈົ້າຄືບ່າວສັນຍາບໍ່ມາຂຶ້ນເຮືອນ. ໃນເມື່ອໝູ່ບໍ່ບອກ ເຮົາບໍ່ກ້າໄປເດ້ທຸກຄົນ ເຮົາບໍ່ກ້າໄປໃດ໋. ເຮົາຊິກ້າໄປບໍ່ແຫຼະ ໝູ່ບໍ່ໄດ້ບອກເຮົາ ໝູ່ບໍ່ໄດ້ເຊີນເຮົາ ເຮົາຊິໄປເຮັດຫຍັງ ໄປເພື່ອຫຍັງຫັ້ນນະທຸກຄົນ. ນັ້ນແຫຼະ ບ່າວສັນຍາກະຊິມາບອກຕົງໆໃນມື້ນີ້ ກະຄືຈະມີຄລິບນີ້ຄລິບດຽວນະທຸກຄົນ. ຄັນວ່ານ້ອງອາເບີຍນີ້ມີຄລິບຕໍ່ໄປນີ້ ເຮົາກະຈະມີຄລິບຫຼາຍກວ່າຫັ້ນນະ. ບ່າວສັນຍານີ້ຈະບໍ່ຢາກຫຍຸ້ງກ່ຽວເລື່ອງນີ້ ເຮັດແບບໃດກະບໍ່ຢາກຫຍຸ້ງກ່ຽວທຸກຄົນ ເພາະວ່າເຮົາໄປສາຍເດີນປ່າແຫຼະນະ. ກະຄື FC ເຫັນເຂົ້າໄປເບິ່ງບ່າວສັນຍາຄົນເດີນປ່ານະ ບໍ່ແມ່ນວ່າບ່າວສັນຍາສາຍບຸນ ເພາະວ່າເຮົາອອກຈາກສາຍບຸນແຕ່ເຂດນ້ອງອາເບີຍພຸ້ນແລ້ວທຸກຄົນ. ແຕ່ດຽວນີ້ເຮົາກະຍັງເປັນອັນສະພານບຸນຢູ່ໃນວັດບ້ານສະໜາມໄຊຢູ່ ແຕ່ເຮົາກະຊິເຮັດໃຫ້ມັນສຳເລັດເສັດສິ້ນ ກະຄືບ່າວສັນຍາວ່າຫັ້ນແຫຼະ ທານໄປທາງວັດນີ້ຈະໄດ້ບຸນຫຼາຍທຸກຄົນ ແຕ່ທານໄປທາງບ້ານນີ້ ທານໄປຖືກໝ່ອງນີ້ກະໄດ້ບຸນຫຼາຍ ທານໄປບໍ່ຖືກໝ່ອງນີ້ກະຜິດຂອງຕ້ອງຖຽງທົ່ວໝົດໂລກນະ. ເວົ້າງ່າຍໆເລີຍ ແບບເຂດນ້ອງອາເບີຍນີ້ ທາງນັ້ນກະໂຈມຕີວ່າຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ. ອັນນີ້ບ່າວສັນຍາຊິບອກຕົງໆ FC ທີ່ຄອມເມັນ ແລະກະຜູ້ບໍ່ຄອມເມັນ ຫຼືວ່າຜູ້ເວົ້າດີເວົ້າຊົ່ວກະແລ້ວແຕ່ນະທຸກຄົນ. ຄົນເຮົາໃນໂລກນີ້ກະມີຄົນຮັກ ແລະກະຄົນຊັງນະທຸກຄົນ ມັນບໍ່ທົ່ວໆໄປດອກ. ປຽບເໝືອນເຮົາກິນເຂົ້ານະ ບາງຄົນກະມັກກິນແຈ່ວໝາກເຜັດ ບາງຄົນກະມັກກິນລາບປາຈັ່ງຊັ້ນ ບາງຄົນກະມັກຕຳໝາກຖົ່ວໝາກແຕງໄປຈັ່ງຊັ້ນ. ອັນນີ້ກະແບບດຽວກັນນີ້ແຫຼະ FC ນີ້ ແບບດຽວກັນທຸກຄົນ. ເວົ້າແລ້ວກະໜາວທຸກຄົນ ບັນຍາກາດຍາມເຊົ້າໆນະ. ກະຄືເຮົາລົງຄລິບໃນມື້ວານນີ້ ແລະຕູ້ສິດເພິ່ນກະລົງຄລິບຄືກັນນະທຸກຄົນ ແຕ່ເຮົາໂທໄປຫາຕູ້ສິດແລ້ວ ແຕ່ມື້ວານນີ້ເພິ່ນບໍ່ໄດ້ຮັບສາຍ ເພິ່ນອັນບໍ່ໄດ້ຮັບບ່າວສັນຍາເປັນເພື່ອນເລີຍ ໂທຫາກັນບໍ່ໄດ້ແຕ່ມື້ຄືນນີ້. ບາດນີ້ເຊົ້ານີ້ເພິ່ນຮັບເປັນເພື່ອນແລ້ວ ບ່າວສັນຍາກະໂທຫາເພິ່ນແຕ່ເດິກໆນະ ກະຄືຊິມາລົມເລື່ອງເຮືອນນ້ອງອາເບີຍນີ້. ເຫັນເພິ່ນລົງຄລິບວ່າ ເພິ່ນເວົ້າວ່າທາງກົດໝາຍເນາະ ທາງກົດໝາຍ ແຕ່ບ່າວສັນຍານີ້ບໍ່ເນັ້ນກົດໝາຍນະທຸກຄົນ ເນັ້ນຄວາມຈິງ ເນັ້ນຄວາມຈິງເລີຍນະ ກະຄືເອົາຄວາມຈິງມາເວົ້າລ້ວນໆເລີຍ ບໍ່ເນັ້ນກົດໝາຍ. ມັນບໍ່ທັນໄດ້ຮອດເຖິງຂັ້ນກົດໝາຍຄືຕູ້ສິດວ່າທຸກຄົນ ແຕ່ວ່າເຮົາໂທໄປລົມກັບເພິ່ນແລ້ວ ເພິ່ນວ່າໂອເຄ ໂອເຄ ເພິ່ນວ່າ. ເຮົາເວົ້າວ່າເຮືອນນີ້ ນ້ອງອາເບີຍນີ້ຢູ່ນີ້ ຜູ້ໃຫຍ່ທາງເຮົານີ້ ຈະໃຫ້ຢູ່ຈົນໄດ້ລູກໄດ້ຫຼານ ຊົ່ວລູກຊົ່ວຫຼານ. ນ້ອງອາເບີຍຢາກເກາະເຮັດຫຍັງ ເຮັດຫຍັງກະແລ້ວແຕ່ ຄັນນ້ອງທຳດີເຂົາໃຫ້ ແຕ່ວ່າເຮັດໃຫ້ນ້ອງ ແລະນ້ອງຊິໄປຂາຍນີ້ ເຂົາເຈົ້າບໍ່ຍອມທຸກຄົນ ໃຫ້ເຂົ້າໃຈກັນແນວນັ້ນ. ມັນບໍ່ແມ່ນວ່າບ່າວສັນຍານີ້ອອກມາໂຕ້ວ່າ ບ່າວສັນຍາເປັນຄົນເຮັດ ແລະບ່າວສັນຍາບໍ່ໃຫ້ອາເບີຍຂາຍ ມັນບໍ່ແມ່ນ. ຜູ້ທີ່ເອົາເງິນມາໃຫ້ບ່າວສັນຍາ ໃຫ້ບ່າວສັນຍາເປັນສະພານບຸນຫັ້ນ ເພິ່ນບໍ່ຍອມ. ແຕ່ສຳລັບບ່າວສັນຍານີ້ ບ່າວສັນຍາໄປສາຍເດີນປ່າກະໄດ້ ບ່າວສັນຍາບໍ່ໄດ້ຢາກວ່າຫຍຸ້ງກ່ຽວ. ສຳລັບອາເບີຍກະບໍ່ແມ່ນນ້ອງບ່າວສັນຍາ ແລະກະບໍ່ແມ່ນພີ່ນ້ອງຂອງບ່າວສັນຍາ. ບ່າວສັນຍາຢາກໄປຫຍຸ້ງກ່ຽວຫຍັງກະຫຍຸ້ງກ່ຽວເລື່ອງນີ້ແຫຼະ ເລື່ອງເງິນຂອງເຂົາເຈົ້ານີ້ແຫຼະທຸກຄົນ. ກະຄືເງິນທາງເອື້ອຍບ່າວສັນຍາ ຫຼືວ່າຜູ້ໃຫຍ່ໃຈດີຈາກ USA ນະ. ຄັນຜູ້ໃດບໍ່ພໍໃຈ ຄຸຍກັບເພິ່ນກະໄດ້ ເພິ່ນວ່າ ຊິຄຸຍກັບເພິ່ນບໍ່ ເພິ່ນວ່າ ເງິນຂອງເພິ່ນ. ເພິ່ນຈະເຮັດແບບໃດກໍໄດ້ ເງິນຂອງເພິ່ນ ຮູ້ຢູ່ວ່າເພິ່ນທານທຸກຄົນ. ເພິ່ນວ່າໃນເມື່ອທານແລ້ວ ທານແບບຊີ້ມັນບໍ່ໄດ້ບຸນດອກ ເພິ່ນວ່າ ແມ່ນຄວາມເພິ່ນເດ້ທຸກຄົນ ເພາະວ່າມັນຍາກແຮງ. ຄັນນ້ອງອາເບີຍນີ້ກັບມາຢູ່ໝູ່ບ້ານຈຸດສຸມນີ້ ຢາກຢູ່ເທົ່າໃດກໍຢູ່ໄດ້ ພຽງບ່າວສັນຍາລົງຄລິບເມື່ອວານນີ້ ບ່າວສັນຍາຢາກຕ້ານວ່າບໍ່ໃຫ້ນ້ອງຂາຍເຮືອນທຸກຄົນ ໃຫ້ຟັງຄັກໆ ໃຫ້ເບິ່ງໃຫ້ມັນຈົບນະ ບໍ່ແມ່ນວ່າອັນນັ້ນນະ ໃຫ້ໄປເບິ່ງຄລິບເກົ່າກໍໄດ້ ເບິ່ງໃຫ້ມັນຈົບ. ບ່າວສັນຍາຢ້ານນ້ອງຂາຍ ຄັນນ້ອງຂາຍແລ້ວຜູ້ໃຫຍ່ຫັ້ນບໍ່ຍອມ ຫຼືວ່າຄັນຜູ້ໃຫຍ່ທາງນ້ອງອາເບີຍ ເວົ້າຕົງໆເລີຍ ຄືຜູ້ໃຫຍ່ທາງນ້ອງອາເບີຍນີ້ບໍ່ພໍໃຈ ທາງແມ່ຮັກນ້ອງອາເບີຍບໍ່ພໍໃຈ ວ່າລາວກໍເຮັດນະຫັ້ນ ມອບໃຫ້ຫ້ອງການບ້ານ ຫ້ອງການອັນນີ້ ບ່າວສັນຍາເວົ້າບໍ່ຖືກ ຕຸສິດວ່າ ມັນບໍ່ແມ່ນວ່າມອບໃຫ້ຫ້ອງການບ້ານ ເຮົາເວົ້າອອກມາຫັ້ນ ເຮົາວ່າຄັນວ່າຂໍ້ຂັດແຍ່ງມັນຫຼາຍແລ້ວ ເຮົາກໍຊິຖາມທາງຜູ້ໃຫຍ່ແຕ່ລະພາກສ່ວນ ຊ່ອງຢູທູບແຕ່ລະພາກສ່ວນ ໃຫ້ມາເຈລະຈາກັນວ່າ ຜູ້ນັ້ນກໍວ່າເງິນມຶງ ຜູ້ນີ້ກໍວ່າເງິນກູ ຫັ້ນນະທຸກຄົນ. ເພາະສະນັ້ນແລ້ວ ເງິນມັນລວມກັນນະຫັ້ນ ເຮົາຄວນມອບໃຫ້ຫ້ອງການບ້ານບໍ່? ບ່າວສັນຍາເວົ້າອອກມາແບບນີ້ ເຮົາຊິຄວນມອບເປັນໃຫ້ກຳມະສິດໝົດໝູ່ບ້ານຈຸດສຸມບໍ່? ແບບນີ້ໃດ໋ ບ່າວສັນຍາເວົ້າ ບໍ່ແມ່ນວ່າບ່າວສັນຍາຢາກໄປມອບຄົນດຽວວ່າ ບ່າວສັນຍາໃຫ້ຫ້ອງການບ້ານຈົບ ບໍ່ມີໃຜເຄຍໄດ້ ມັນບໍ່ໄດ້ແມ່ນໃດ໋ທຸກຄົນ. ໃຫ້ໄປເບິ່ງຄລິບນະ ບາງ FC ກໍບໍ່ເຂົ້າໃຈວ່າໂຈມຕີຈັ່ງຊັ້ນຈັ່ງຊີ້. ບ່າວສັນຍານີ້ບໍ່ໄດ້ວ່າອັນເປັນທະນາຍຄວາມດອກທຸກຄົນ ບໍ່ແມ່ນວ່າເວົ້າເລື່ອງກົດໝາຍດອກ ເຮົາເວົ້າດ້ວຍຄວາມຈິງໃຈນະ. ອັນນີ້ຫາ ຄືເຮົາເປັນສະພານບຸນ ຄື FC ເຫັນນຳກັນແຫຼະ ບ່າວສັນຍາເຮັດແຕ່ລະເທື່ອ ບ່າວສັນຍາບໍ່ເຄີຍຕົວະໃຜ ບໍ່ເຄີຍອີ່ຫຍັງອີ່ຫຍັງ ໃຜເວົ້າຜິດກໍວ່າຜິດ ໃຜເວົ້າຖືກກໍເວົ້າຖືກໄດ໋ ສຳລັບບ່າວສັນຍາ. ແລ້ວກໍບ່າວສັນຍາກໍຖາມວ່າເກັ່ງບໍ່ ກໍບໍ່ໄດ້ເກັ່ງທຸກຄົນ ແຕ່ເຮົາກໍບໍ່ເຄີຍຫຼົບໜ້າຄົນນະ ເວົ້າອີ່ຫຼີ ເວົ້າຕົງໆເລີຍ ຂະໜາດຄົນເມືອງລາວກັນນີ້ ເຮົາກໍບໍ່ເຄີຍຫຼົບໜ້າ ຄັນວ່າເວົ້າຜິດບ່າວສັນຍານະ ບ່າວສັນຍາກໍບໍ່ເຄີຍຫຼົບໜ້າເລີຍ. ຖາມວ່າຢ້ານບໍ່? ຟັງແຕ່ວ່າຊື່ວ່າສັນຍານະ ມັນໄປໄດ້ທົ່ວທີບ ນັ້ນແຫຼະທຸກຄົນ. ອັນນີ້ບໍ່ໄດ້ວ່າໂຕເອງເກັ່ງດອກ ມັນເລີຍມຶນນຳ ບໍ່ແມ່ນວ່າເວົ້າ ບາງທີກໍຢູທູບເບີຫຼາຍໆຊ່ອງນີ້ ເຮົາບໍ່ໄດ້ເອີ່ຍຊື່ດອກ ປັ່ນປ່ວນນັ້ນປັ່ນປ່ວນນີ້ ທັງໆທີ່ໂຕເອງບໍ່ໄດ້ເຮັດຫຍັງນີ້ ຊິໄປປັ່ນປ່ວນເພື່ອຫຍັງທຸກຄົນ? ອັນນີ້ເວົ້າຕົງໆເລີຍນະ ສຳລັບບ່າວສັນຍາ ບ່າວສັນຍາບໍ່ໄດ້ຢາກໄດ້ຍອດວິວນຳອັນເຮັດເລື່ອງນັ້ນເລື່ອງນີ້ດອກ ວ່າຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ. ດີຫຼືຊົ່ວມັນຢູ່ທີ່ຕົວເຮົາທຳທຸກຄົນ ແມ່ນບໍ່? ຄັນໂຕເອງວ່າໂຕເອງດີ ແລ້ວກໍບໍ່ຕ້ອງໄປຫຍຸ້ງກ່ຽວກັບເຂົາ ມັນເລື່ອງຂອງເຂົາ ມັນບໍ່ໄດ້ເລື່ອງຂອງເຈົ້າ. ນີ້ແຫຼະ ເຮົາຈັ່ງວ່າ ບາງຄົນກໍລົງຈັ່ງຊັ້ນ ລົງຈັ່ງຊີ້ ລົງຈັ່ງຊີ້ ລົງຈັ່ງຊັ້ນ. ຄັນລົງຊື່ບ່າວສັນຍານີ້ ບ່າວສັນຍາເວົ້າຕົງໆເລີຍ ບ່າວສັນຍາບໍ່ຍອມທຸກຄົນ ເພາະວ່າເຮົາເວົ້າເລື່ອງເຮືອນເລື່ອງຊານ ພຽງແຕ່ບໍ່ຢາກໃຫ້ນ້ອງຂາຍນະ ບໍ່ແມ່ນເຮົາເວົ້າເລື່ອງໂຈມຕີນ້ອງ. ຜູ້ໃດຢາກວ່າອາເບີຍດີ ກໍເອົາອາເບີຍໄປຢູ່ນຳ ແມ່ນບໍ່? ແລະກະບ່າວສັນຍາກັບຕຸສິດກໍລົມກັນແລ້ວ ທຸກຄົນເຂົ້າໃຈກັນແລ້ວດຽວນີ້ຫະ ເພາະວ່າເຮົາລົມກັນກັບເພິ່ນວ່າ ບໍ່ໃຫ້ເອີ່ຍຊື່ເຮົາຕໍ່ໄປ ເພາະວ່າເຮົາເຮັດນີ້ ເຮົາເຮັດດ້ວຍຜູ້ໃຫຍ່ເຂົາເຈົ້າບອກມາວ່າ ຄັນນ້ອງຊິຂາຍແລ້ວເຮົາບໍ່ຍອມ ຜູ້ໃຫຍ່ທາງເຮົາວ່າ ເຮົາບອກຕຸສິດຫັ້ນນະທຸກຄົນ. ມັນບໍ່ໄດ້ເຖິງວ່າຂັ້ນແຍກຊິ້ນສ່ວນວ່າ ວ່າໂຕນີ້ຂອງບ່າວສັນຍາແຍກພຸ້ນ ຂອງບ່າວພອນແຍກພີ້ ຂອງບ່າວຫຼ້າແຍກໄປພຸ້ນ ຂອງສາວບຸນແຍກໄປພີ້. ມັນຮອດຂັ້ນນັ້ນບໍ່ ເຮົາເຄຍເອງ ເພາະວ່າບໍ່ເຮົາເປັນຄົນເຮັດ ແມ່ນບໍ່ທຸກຄົນ? ບໍ່ເຮົາເຄຍເອງກໍໄດ້ ບໍ່ແມ່ນວ່າເຕືອນເພິ່ນດອກທຸກຄົນ ກະເຮົາກໍເຂົ້າໃຈກັບເພິ່ນແລ້ວ. ຄັນຮອດຂັ້ນນັ້ນບໍ່ເຮົາເຄຍເອງ ຫຼືວ່າຜູ້ໃຫຍ່ອາເບີຍບໍ່ພໍໃຈ ກະໂອນເງິນສົ່ງມາຫາຜູ້ໃຫຍ່ບ່າວສັນຍາໄດ້ທຸກຄົນ ຫຼືວ່າເຈົ້າບໍ່ພໍໃຈ ເຈົ້າຢາກເຄຍຜູ້ໃຫຍ່ຕໍ່ຜູ້ໃຫຍ່ ຢາກເຄຍກັບຜູ້ໃຫຍ່ບ່າວສັນຍາ ກະເຄຍກັນໄດ້ທຸກຄົນ. ເພາະວ່າເຮືອນຫຼັງນີ້ຫັ້ນ ສຳລັບຜູ້ໃຫຍ່ທາງບ່າວສັນຍາ ເພິ່ນເປັນຄົນທີ່ບໍ່ມັກຮ້າຍໃຜ ແລ້ວກໍມັກອັນນັ້ນທານທຸກຄົນ. ບາງຄົນວ່າທານໄປແລ້ວ ເປັນຫຍັງຈັ່ງວ່າຢາກໄດ້ຄືນ? ບໍ່ເຈົ້າຊິທານບໍ່ທານໃຫ້ຄົນຊົ່ວ ເວົ້າງ່າຍໆ ທານໄປແລ້ວໝູ່ຂາຍຖິ້ມ ບໍ່ເຈົ້າຖືກບໍ່ໃຈບໍ່ເຈົ້າ. ອັນນີ້ເວົ້າອັນແບບບ້ານນອກຂອງເຮົາທຸກຄົນ ແບບບໍ່ເວົ້າການເມືອງນະ. ແບບຂ້ອຍນີ້ຊິຈະທານໃຫ້ຄົນໜຶ່ງນີ້ນະ ເຮົາຊື້ລົດໃຫ້ເຂົາ ແປວ່າເຂົາເອົາໄປຂາຍ ເຮົາເຮັດເຮືອນໃຫ້ເຂົາ ເຂົາເອົາໄປຂາຍ ເຮົາເຮັດຫ້ອງນ້ຳໃຫ້ເຂົາ ເຂົາເອົາໄປຂາຍ ບໍ່ເຈົ້າຖືກບໍ່ໃຈບໍ່ເຈົ້າ? ຂ້ອຍຢາກຖາມແດ່. ອັນນີ້ພຽງແຕ່ເຮົາເວົ້າວ່ານ້ອງອາເບີຍຈະບໍ່ມີສິດຂາຍ ເຮົາເວົ້າຕໍ່ຕ້ານໄປຊັ້ນ ເຮົາຢ້ານນ້ອງຂາຍ ເຮົາຢາກໃຫ້ນ້ອງໃຫ້ມີຊີວິດຊີວາທີ່ດີ ຢາກໃຫ້ຢູ່ກັບຄອບກັບຄົວໃນຫັ້ນ. ຄັນວ່າອັນຜູ້ໃຫຍ່ທາງນ້ອງອາເບີຍ ຫຼືວ່ານ້ອງຢາກເອີ່ຍ ບ່າວສັນຍາຢາກເອີ່ຍຊື່ແລ້ວນະທຸກຄົນ ມຶນ ບໍ່ແມ່ນຫຍັງດອກ ມຶນ ບ່າວສັນຍາຢາກເອີ່ຍຊື່ໂລດ. ຜູ້ໃຫຍ່ທາງນ້ອງອາເບີຍບໍ່ພໍໃຈ ແລ້ວກໍເອົາເງິນມາໃຫ້ຜູ້ໃຫຍ່ທາງບ່າວສັນຍາກໍໄດ້ ຫຼືວ່າຄັນວ່າ ດິນ 11 ລ້ານ ທາງບ່າວອັນນັ້ນ ຕູ້ສິດວ່າເນາະ ຕູ້ສິດວ່າເງິນ 11 ລ້ານ ແລະເງິນຫັ້ນ ຄົນອື່ນຫັ້ນອອກມາຫັ້ນ 3 ລ້ານ ແມ່ນ້ອງອາເບີຍ ແມ່ຮັກນ້ອງອາເບີຍຢາກຈ່າຍໃຫ້ເຂົາ 3 ລ້ານ ແລະໃຫ້ອາເບີຍໃຫ້ມີສິດໃນທີ່ດິນຜືນນັ້ນ. ບ່າວສັນຍາຍິນດີທຸກຄົນ ຖືກ ແລະກະສ່ວນທີ່ບ່າວສັນຍາເຮັດໃນຫັ້ນ ເງິນມັນໝົດເທົ່າໃດ ຈ່າຍໃຫ້ບ່າວສັນຍາ ແລະບ່າວສັນຍາຈະບໍ່ໄປຫຍຸ້ງກ່ຽວເຮືອນຫຼັງນັ້ນ. ໂອເຄບໍ່ທຸກຄົນ? ພວກເຈົ້າວ່າແບບໃດ? ບ່າວສັນຍາເວົ້າແຮງນະມື້ນີ້ ຈັ່ງໃດກໍຂໍໂທດຂໍອະໄພຜິດພາດປະການໃດຈາກ FC ອັນນັ້ນຝັ່ງລາວຝັ່ງໄທ ຫຼືວ່າ USA ກໍແລ້ວແຕ່ທຸກຄົນ. ອັນນີ້ກໍຄືທາງເຮົາກໍບໍ່ຢາກຫຍຸ້ງກ່ຽວ ຄືທາງເຮົາ ເຮົາໄປສາຍເດີນປ່າແລ້ວ ແຕ່ວ່າໃນເມື່ອເຮົາເຮັດເຮືອນໂຕນັ້ນສຳເລັດ ຜູ້ໃຫຍ່ເຂົາເຈົ້າທວງມາຄືນທຸກຄົນ ເຮົາກໍຈຳເປັນຕ້ອງໄດ້ມາເຮັດຫັ້ນນະ. ແລະຮອດຂັ້ນນັ້ນ ອາເບີຍຢູ່ໃນບ້ານ ຫຼືວ່າຢູ່ແບບໃດກໍຢູ່ບໍ່ໄດ້ ຢູ່ແບບໃດກໍຢູ່ບໍ່ໄດ້. ຫາກຢ່າ ບ່າວສັນຍາເວົ້າໂຕນີ້ໃຫ້ມັນສຸດກ່ອນທຸກຄົນ ຄືຈ່າຍເງິນໃຫ້ຜູ້ໃຫຍ່ທາງບ່າວສັນຍາ ແລະເງິນສ່ວນນັ້ນບ່າວສັນຍາກໍຈະບໍ່ໄດ້ເອົາເດີທຸກຄົນ ຈະໄປໃຫ້ຄົນທີ່ທຸກຍາກ ຄົນທີ່ເຂົາຢາກເຮັດຢາກສ້າງດີກວ່າ. ຫຼືວ່າເພາະສະນັ້ນ ຄັນວ່າເຈົ້າບໍ່ຍິນຍອມ ເຮັດແບບໃດກໍບໍ່ຍິນຍອມແຫຼະ ໃຫ້ເບິ່ງຄລິບແຕ່ລະຄລິບວ່າເງິນໃນຫັ້ນສ່ວນໄມ້ຫັ້ນ ບໍ່ເຈົ້າຊື້ຫຼາຍປານໃດ ຂ້ອຍຢາກຖາມ ເວົ້າຄືບ້ານເຮົາໂລດນະທຸກຄົນ ບໍ່ເຈົ້າຊື້ຫຼາຍປານໃດ ແລະທີ່ດິນຫັ້ນ 11 ລ້ານຫັ້ນບໍ່ ເທົ່ານັ້ນບໍ່ ບ່າວສັນຍາ ຜູ້ໃຫຍ່ທາງບ່າວສັນຍາຊື້ເອົາກໍໄດ້ ເພິ່ນວ່າ ຄັນວ່າເຈົ້າບໍ່ພໍໃຈແທ້ຫະ ຊິຊື້ເອົາກໍໄດ້ ແຕ່ບໍ່ໃຫ້ໄລ່ວ່າໝົດ 80 90 ລ້ານ ເງິນຄ່າຢູ່ຄ່າກິນ. ຄັນຜູ້ໃຫຍ່ທາງບ່າວສັນຍາໄລ່ຮອດເງິນຄ່າຢູ່ຄ່າກິນນະ ມັນ 100 ປາຍລ້ານແຫຼະທຸກຄົນ ເທິງລົດຖອກລົດໄຖ ໃຜຊິຮັບຜິດຊອບ ຄັນເວົ້າແນວນັ້ນ. ແຕ່ເຮົາຫັ້ນບໍ່ໄດ້ຢາກໃຫ້ເລື່ອງມັນແຮງປານນັ້ນ ບໍ່ຢາກໃຫ້ເລື່ອງມັນບານປາຍທຸກຄົນ ພຽງແຕ່ເຮົາເວົ້າວ່າ ຄັນນ້ອງອາເບີຍກັບມາ ຄັນນ້ອງອາເບີຍບໍ່ໄປເວົ້າໃນຊອກບ່າວບອດຫັ້ນ ເຂົາເຈົ້າຈະບໍ່ທວງໃດ ຜູ້ໃຫຍ່ທາງບ່າວສັນຍາ. ອັນນີ້ໄປເວົ້າວ່າຢາກຂາຍຈັ່ງຊັ້ນຈັ່ງຊີ້ ຢາກຂາຍ ຢາກໜີໄປຢູ່ພຸ້ນຢູ່ພີ້ ເຂົາບໍ່ພໍໃຈ ໄປເວົ້າເຮືອນເຂົາເຮັດໃຫ້ຢາກຂາຍເນາະທຸກຄົນ ໃຜຊິພໍໃຈ? ຄັນຊັ້ນແຫຼະ ເຈົ້າບໍ່ຕ້ອງຄວນເວົ້າເດີອາເບີຍ ບໍ່ຕ້ອງຄວນເວົ້າໃນຊ່ອງນັ້ນຊ່ອງນີ້ວ່າ ຢາກຂາຍຈັ່ງຊັ້ນຈັ່ງຊີ້. ແລ້ວກໍຊ່ອງຢູທູບເບີທຸກໆຊ່ອງທີ່ເບິ່ງຄລິບນີ້ ຫ້າມເອົາຊື່ບ່າວສັນຍາໄປລົງວ່າບໍ່ດີຈັ່ງຊັ້ນຈັ່ງຊີ້ ບ່າວສັນຍາບໍ່ຍອມເດີທຸກຄົນເດີ. ອັນນີ້ບ່າວສັນຍາກໍສະພານບຸນຢູ່ ບາດມັນຮ້າຍແຮງ ມັນເປັນສະພານບາບກໍໄດ້ເດີທຸກຄົນ. ກ່ອນຊິເວົ້າກັນຕ້ອງສືບປະຫວັດກັນໃຫ້ມັນແນ່ນະ ວ່າຄົນເຮົາມັນເປັນໄດ້ແນ່ນະ. ນັ້ນແຫຼະ ຮອດເລື່ອງນັ້ນ ບໍ່ເຮົາເຄຍເອງ ບໍ່ເຮົາເປັນຄົນເຮັດ ບໍ່ເຮົາເປັນຄົນສ້າງ ເຮືອນກໍບໍ່ເຮົາເປັນຄົນເຮັດ ບໍ່ເຮົາເຄຍເອງກັບຜູ້ໃຫຍ່ ບໍ່ຕ້ອງໃຫ້ຊຸມເຈົ້າໄປລົງຄລິບກໍໄດ້. ຊຸມເຈົ້າບໍ່ຕ້ອງໄປລົງວ່າ ຜູ້ນັ້ນຜິດ ຜູ້ນີ້ຖືກ ຜູ້ນີ້ຖືກ ຜູ້ນີ້ຜິດ. ຜູ້ໃຫຍ່ບ້ານຈຸດສຸມກໍມີ ຜູ້ໃຫຍ່ເມືອງຊົນກໍມີ ເພິ່ນຊິເຄຍເອງເລື່ອງຜູ້ໃຫຍ່ ເລື່ອງເຮືອນ ບໍ່ເຮົາເຄຍເອງ ບໍ່ເຮົາເປັນຄົນເຮັດ ບໍ່ແມ່ນຊຸມໂຕເປັນຄົນເຮັດ. ບໍ່ແມ່ນບ່າວສັນຍາຮ້າຍເດ້ ອັນນີ້ສູນທຸກຄົນ ສູນ ເພາະວ່າສູນນຳຜູ້ໃຫຍ່ນະກໍປານນັ້ນ ບໍ່ເຮົາເປັນຄົນເຮັດ. ຄັນຜູ້ໃຫຍ່ທາງນ້ອງອາເບີຍຢາກໃຫ້ມັນຈົບ ກໍຈ່າຍເງິນໃຫ້ທາງເຮົາກໍໄດ້ ລາວກໍມີເຟສເຮົາ ລາວກໍມີລາຍເຮົາ ໂທມາຫາເຮົາກໍໄດ້. ເຮົາຊິເອົາເບີຜູ້ໃຫຍ່ ລະຫວ່າງຜູ້ໃຫຍ່ບ່າວສັນຍາ ແລ້ວກໍລະຫວ່າງຜູ້ໃຫຍ່ອັນທີ່ຮັກນ້ອງອາເບີຍທຸກວັນນີ້ ເຄຍກັນເອງທຸກຄົນ. ບ່າວສັນຍາຊິໃຫ້ເຄຍ ໂທມາຫາເດີ ເວົ້າຕົງໆເລີຍ ໂທມາຫາໂລດ ຫຼືວ່າຊິໃຫ້ເພິ່ນບິນຍົນໄປຫາ ຫຼືວ່າຂີ່ເຄື່ອງບິນໄປຫາກໍໄດ້ ເພິ່ນວ່າເພິ່ນພ້ອມຍິນດີ. ຜູ້ໃຫຍ່ທາງບ້ານບ່າວສັນຍານີ້ພ້ອມຍິນດີທຸກຄົນ ເພິ່ນວ່າຊິຢູ່ລັດໃດ ເພິ່ນວ່າ ສຳລັບສະຫະລັດອາເມລິການະນີ້ ເພິ່ນຊິບິນຫາເລີຍ ເພິ່ນວ່າ ຫຼືວ່າເຈົ້າຢາກເຈລະຈາແບບໃດກໍໄດ້. ເຫັນເຮົາເວົ້ານີ້ ເຮົາຢ້ານນ້ອງຂາຍເຮືອນ ເຮົາບໍ່ໄດ້ເວົ້າວ່າເລື່ອງແຍກຊິ້ນສ່ວນນະ ມັນຄົນລະປະເດັນ ແລະເຮົາກໍບໍ່ໄດ້ຢາກເອີ່ຍວ່າເຮົາຊິຍົກເຮືອນໃຫ້ຜູ້ນັ້ນຜູ້ນີ້ ເຮົາວ່າມັນຊິພ້ອມກັນບໍ່? ຄືເຮືອນນີ້ຫ້າຄົນ ສົມມຸດວ່າຫ້າຄົນເຮັດນີ້ ເຮົາຊິຖາມທັງໝົດຫ້າຄົນວ່າ ເຮືອນນີ້ຫ້າຄົນນີ້ ເຮົາຊິມອບໃຫ້ຫ້ອງການບ້ານໄດ້ບໍ່? ຄັນເຂົາວ່າບໍ່ໄດ້ ເຮົາກໍບໍ່ມອບ ເຮົາບໍ່ໄດ້ເວົ້າຫຍັງໃດທຸກຄົນ. ອັນນີ້ເປັນແຍກຊິ້ນສ່ວນ ຄັນບ່າວສັນຍາແຍກຊິ້ນສ່ວນນີ້ເນາະ ປຽບວ່າ ສົມມຸດວ່າ ຄັນເຮົາແຍກຊິ້ນສ່ວນໃນສັງກະສີນີ້ ມັນກໍຖືກ ອັນທາງບ່າວແສນກໍວ່າແມ່ນເປັນຄົນມາອັດຊື້ ແຕ່ວ່າຜູ້ໃຫຍ່ທາງບ່າວສັນຍາຄືເກົ່າ ທີ່ມອບໝາຍໃຫ້ບ່າວແສນຊື້ສັງກະສີ ມັນກໍຖືກສ່ວນທາງບ່າວສັນຍາບາດນີ້ ທາງຜູ້ໃຫຍ່ທາງບ່າວສັນຍາ. ບາດນີ້ເຮືອນນີ້ ເຮົາມ້າງຊິເຫຼືອອີ່ສັງ ເຫຼືອແຕ່ເສົາທຸກຄົນ ນ້ອງອາເບີຍຊິໄດ້ແຕ່ເສົາ ແລະຊິໄປມ້າງເພື່ອຫຍັງ? ທາງທີ່ດີຫັ້ນ ຕໍ່ຕ້ານບໍ່ໃຫ້ນ້ອງຂາຍ ໃຫ້ນ້ອງຢູ່ຕໍ່ໄປກັບລູກກັບເມຍ ມັນຊິດີກວ່າທຸກຄົນ. ບ່າວສັນຍາບໍ່ໄດ້ວ່າ ຢາກໄດ້ແປ້ນທີ່ມ້າງຈາກເຮືອນນ້ອງອາເບີຍເດ້ ຄືເຮືອນນີ້ ນີ້ເຮືອນພໍ່ເຖົ້ານີ້ທຸກຄົນ ເຮືອນເຮົາກໍ ຄັນເຮົາຢາກເຮັດກໍໄດ້ ເຮົາຢາກເຮັດອີ່ສັງ ຊິໄປນອນໃນໃສ ເຮົານອນຕົ້ນໄມ້ກໍໄດ້ ເຫັນບໍ່ ເຮົານອນຢູ່ປ່າພຸ້ນ ເຮົານອນຢູ່ຕົ້ນໄມ້ເດ້ທຸກຄົນ. ເຮົາຢາກໄປເຮັດອີ່ຫຍັງອັນແປ້ນແຜ່ນໜຶ່ງນາເບີຍ ເຮົາບໍ່ໄດ້ຢາກໄດ້ໃດ໋. ເຫັນບ່າວສັນຍາເວົ້າຕໍ່ຕ້ານນີ້ກໍຄື ພວກຢູທູບເບີກໍວ່າແມ່ນ ເວົ້າພວກໂລດໃດ໋ທຸກຄົນ ເວົ້າແຮງເລີຍໃດ໋. ບໍ່ໃຫ້ໄປຫາລົງຄລິບວ່າ ຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ. ມັນຮອດຂັ້ນນັ້ນແລ້ວ ເຮົາຊິເວົ້າກັນເອງກັບຜູ້ໃຫຍ່ຈຸດສຸມວ່າ ພໍ່ເອີຍ ແມ່ເອີຍ ນາຍບົງນາຍບ້ານເອີຍ ລູກກໍຊິເວົ້າແນວນີ້ ໃນສ່ວນລູກເຮັດນີ້ ຊິວ່າຈັ່ງໃດ ເຮົາຊິເຮັດຈັ່ງໃດ ນ້ອງຢາກຂາຍ ເຮົາບໍ່ໃຫ້ນ້ອງຂາຍ ເຮົາຊິເວົ້າເອງ ເພາະວ່າເຮົາເປັນຄົນເຮັດເຮືອນແມ່ນບໍ່? ເຮົາເປັນຄົນເຮັດ ເຮົາເປັນຄົນເຄຍ ແລະຜູ້ໃຫຍ່ທາງເພິ່ນບໍ່ພໍໃຈກະໂທມາລົມກັບຜູ້ໃຫຍ່ທາງເຮົາກໍໄດ້ ບໍ່ຕ້ອງໃຫ້ເລື່ອງມັນບານປາຍ. ຊິເອົາແບບໃດເຮີ້ຍວະ ປຽບເໝືອນເຮົາກັບຕູ້ສິດເນາະ ຕູ້ສິດນີ້ກໍຜູ້ໃຫຍ່ທາງນ້ອງອາເບີຍ ເຮົາກໍຜູ້ໃຫຍ່ທາງເຮົາ ປຽບວ່າຜູ້ໃຫຍ່ໃສ່ຜູ້ໃຫຍ່ ເຮົາກໍຕ້ອງໂທຖາມກັນລະວ່າຜູ້ໃຫຍ່ ມັນຈັ່ງບໍ່ຜິດກັນ. ເຮືອນນີ້ໂຕໝົດເທົ່າໃດເຮີ້ຍ? ດຽວນີ້ຫັ້ນເຮົາຢາກໃຫ້ຫັ້ນ ຂ້ອຍຫັ້ນຢາກໃຫ້ອາເບີຍເປັນສິດຜູ້ດຽວ ແລ້ວຂ້ອຍຊິວາງເງິນໃຫ້ເຈົ້າໝົດກໍໄດ້ ບໍ່ໄດ້ວ່າຫຍັງ. ອັນນີ້ເຮັດໃຫ້ຊາວໂລກຜິດກັນຊຸມໂຕ ໂອ້ຍ ບໍ່ໄດ້ທຸກຄົນແບບນີ້. ຕູ້ສິດຫັ້ນມາສົ່ງນ້ອງອາເບີຍມື້ອື່ນ ບ່າວສັນຍາຂໍໃຫ້ເພິ່ນມາສົ່ງມື້ນີ້ ເພິ່ນບໍ່ມາ ເພິ່ນວ່າເພິ່ນຄາວຽກ. ຊັ້ນບ່າວສັນຍາຊິຂຶ້ນໄປນຳທຸກຄົນ ບໍ່ແມ່ນຫຍັງດອກ ຢາກຂຶ້ນໄປຫຼິ້ນນຳເພິ່ນ ນັ້ນແຫຼະ. ໂອ້ຍ ວ່າແບບຊີ້ບໍ່ໄດ້ເດີທຸກຄົນເດີ. ບ່າວສັນຍາຫັ້ນຊູນເລີຍ ກາຍເປັນວ່າບໍ່ເປັນແລ້ວເດ້ບາດນີ້. ມັນຮ້າຍຫຼາຍທຸກຄົນ ເພາະວ່າມັນບໍ່ເຂົ້າໃຈກັນຫັ້ນນະ. ຄົນເຮັດຄົນໜຶ່ງ ຄົນສ້າງຄົນໜຶ່ງ ຄົນເວົ້າຄົນໜຶ່ງ ມັນຄົນລະຄົນ ແລະມັນເລີຍບໍ່ເຂົ້າໃຈກັນບາດນີ້. ບາດນີ້ບ່າວສັນຍາຊິເຮັດຄລິບນີ້ຈົບຄລິບດຽວ ກໍຄືຄັນນ້ອງອາເບີຍນີ້ບໍ່ຂາຍເຮືອນນີ້ ຜູ້ໃຫຍ່ທາງບ່າວສັນຍາວ່າໃຫ້ຢູ່ຕະຫຼອດຊີວິດກໍວ່າແມ່ນທຸກຄົນ. ແຕ່ຖ້ານ້ອງຂາຍນີ້ ເຮົາໄປເອົາຄືນໝົດ. ເຈົ້າເຫັນບໍ່ ຊ່ອງໃດກໍ ຊ່ອງສາວບຸນ ສາວບຸນບ້ານເຮົາທຸກຄົນ ເພິ່ນຂາຍເຮືອນຫັ້ນເດ້ ເພິ່ນກໍຍັງສົ່ງຜູ້ໃຫຍ່ໝົດເນາະ. ຜູ້ໃຫຍ່ເພິ່ນຢາກໄດ້ ບໍ່ແມ່ນເງິນສາວບຸນ ເງິນຜູ້ໃຫຍ່. ອັນນີ້ກໍຄືກັນແຫຼະ ບໍ່ແມ່ນເງິນບ່າວສັນຍາ ເງິນຜູ້ໃຫຍ່ແມ່ນບໍ່? ກໍສົ່ງເພິ່ນຄືນໝົດ. ເພິ່ນວ່າບ່າວສັນຍາ ອັນນັ້ນຂອງເຮົາເດີ ອັນນີ້ຂອງເຮົາເດີ ກໍແລ້ວແຕ່ເພິ່ນ ເງິນເພິ່ນ ຈັກເຮົາຊິວ່າແນວໃດ. ຄັນເງິນເຮົາກິ ອັນນີ້ມັນແລ້ວແຕ່ເຮົາ. ຄັນຜູ້ໃຫຍ່ບ່າວສັນຍາວ່າບໍ່ຕ້ອງຫຍຸ້ງກ່ຽວເດີ ລາວຢາກຂາຍກໍຂາຍໂລດ ເຮົາກໍບໍ່ຫຍຸ້ງກ່ຽວເດີທຸກຄົນ ເຮົາບໍ່ໄດ້ມັກຍາກໃດ. ກໍຄືເຮົາອອກຈາກສາຍບຸນນີ້ແຕ່ດົນແລ້ວ FC ບໍ່ຮູ້ບໍ່? ບາງທີ FC ວ່າ ໂອ້ຍ ຄິດຮອດບ່າວສັນຍາເດ້ ບ່າວສັນຍາອອກຈາກສາຍບຸນແລ້ວເດີທຸກຄົນ. ຄັນວ່າຜູ້ໃດຢາກເຮັດວັດຫັ້ນ ເຮົາຊ່ວຍໄດ້ ຊ່ວຍໄດ້ ເຮົາກໍຊິພ້ອມເປັນສະພານບຸນໃຫ້. ແຕ່ວ່າໄປຫາຊ່ວຍເຫຼືອຄົນນີ້ ບ່າວສັນຍາຍົກເລີກແລ້ວ. ຈັກຄັນວ່າຄົນທີ່ທຸກອີ່ຫຼີ ບ່າວສັນຍາກໍຊິຊ່ວຍ. ຄັນວ່າແບບນ້ອງອາເບີຍນີ້ ໂອ້ ບໍ່ເອົາໄປແລ້ວ ເອີ່ຍຊື່ເລີຍວ່າບໍ່ເອົາ ທຸກຄົນ. ເວົ້າອັນນັ້ນເປັນຊ່ອງອອກຂ່າວວ່າບໍ່ເອົາ ຊ່ອງມາແລ້ວເຮັດໃຫ້ຊາວໂລກຜິດກັນ. ບາງຄົນກໍເຊື່ອອາເບີຍ ຄືບ່າວສັນຍາວ່າເຊື່ອບໍ່ນ້ອງອາເບີຍ? ບໍ່ໄດ້ເຊື່ອຈັກດີ້. ແຕ່ກີ້ບ່າວສັນຍາຄິດສົງສານ ແລະຮັກຄືນ້ອງຄືນຸ່ງນີ້ ໄປໃສນີ້ບອກສອນທຸກຄົນ ຕອນທີ່ເຮົາໄປເຮັດເຮືອນຫັ້ນນະ ລາວກໍບໍ່ເຄີຍຟັງ. ຄັນຜູ້ໃດບໍ່ເຊື່ອກໍເອົານ້ອງອາເບີຍໄປຢູ່ນຳລອງເບິ່ງ ບໍ່ຮອດ 3 ວັນທຸກຄົນເອີຍ ເຫັນຜົນ. ຄັນວ່ານອນກໍບໍ່ຢາກຕື່ນຈັກໜ່ອຍ. ຖ່າຍຄລິບຍັງບໍ່ພໍ ບໍ່ເຊື່ອຖາມຢູທູບເບີຫຼາຍໆຊ່ອງ ຫຼືວ່າຊິເປັນແບບບ່າວສັນຍາເວົ້າບໍ່? ຄັນເຂົາເວົ້າຄວາມຈິງໃດ໋ ຖ່າຍຄລິບແລ້ວນີ້ປຶບນີ້ ໃຫ້ແດ່ເງິນ ເຂົາໃຫ້ຢູ່ດອກເງິນຫັ້ນ ບໍ່ຕ້ອງຂໍກໍໄດ້ ເຂົາໃຫ້ຢູ່ດອກເງິນຫັ້ນ. ຮູ້ຢູ່ວ່າໂຕບໍ່ມີ ເຮົາກໍຮູ້ຢູ່ ເຮົາກໍຮູ້ວ່ານ້ອງນຸ່ງບໍ່ມີ ເຂົາໃຫ້ຢູ່ດອກ ບໍ່ຕ້ອງຂໍກໍໄດ້. ຄືທາງຊ່ອງບ່າວຫຼ້ານ້ອຍນີ້ ບ່າວຫຼ້ານ້ອຍນີ້ເປັນຊ່ອງໝູ່ບ່າວສັນຍາທຸກຄົນ ໄປຖ່າຍ ຄັນບໍ່ມີເງິນບໍ່ໃຫ້ຖ່າຍໄດ້ຫວາ. ໂທ້ ບໍ່ຄິດເສຍວ່າບຸນຄຸນເຂົາຊ່ອຍມາແຕ່ພຸ້ນຫັ້ນສ່ຳໃດ ເພື່ອເຂົາຊິລົງຄລິບ ເຂົາມີສ່ວນໄດ້ສ່ວນເສຍນຳໂຕບໍ່? ເຂົາຖ່າຍຄລິບ ເຂົາຖ່າຍກໍພຽງແຕ່ຢາກໃຫ້ໂຕດູດີຂຶ້ນ ຢາກໃຫ້ໂຕຮັ່ງໂຕມີ ໂຕພັດບໍ່ຟັງຄວາມເຂົາ. ອັນນີ້ສົມມຸດວ່າເດີທຸກຄົນ ສົມມຸດວ່ານ້ອງອາເບີຍ ຫຼືວ່າເປັນບ່າວສັນຍາ ສົມມຸດວ່າເນາະ ບໍ່ໄດ້ອີງອ້າງວ່າໂຕເອງດີດອກ. ສົມມຸດວ່າເປັນເຮົາ ບ່າວພອນ ບ່າວນ້ອຍນີ້ຢູ່ນຳຫັ້ນ ບ່າວຫຼ້າຢູ່ຫັ້ນ ປຽບວ່າບ່າວສັນຍາກໍຢູ່ຫັ້ນ. ຄັນວ່າໂຕດີແທ້ ໂອ້ຍ ອ້າຍເອີຍ ເຈົ້າຊິໄປຖ່າຍຄລິບບໍ່ມື້ນີ້? ນ້ອງຢູ່ເຮືອນ ນ້ອງຊິເບິ່ງກະຕ໊ອບໃຫ້ ຫຼືວ່າເຂົ້ານ້ຳຖາມປາອ້າຍນ້ອງໜຶ້ງກໍໄດ້ ແຕ່ຂອງກິນນ້ອງບໍ່ມີ ນ້ອງຊິໜຶ້ງເຂົ້າພາອ້າຍກິນກໍໄດ້ ເພາະວ່າອາເບີຍມັນບໍ່ໄດ້ມີວຽກຫຍັງເດ້ທຸກຄົນ. ໜຶ້ງເຂົ້າພາກິນ ຄັນບ່າວຫຼ້າ ບ່າວພອນ ບ່າວນ້ອຍບໍ່ເອົາເງິນໃຫ້ອາເບີຍນີ້ມາເຕະບ່າວສັນຍາດອກທຸກຄົນ. ນ້ອງດີປານນັ້ນ ບໍ່ເຈົ້າຊິບໍ່ສົງສານບໍ່? ເຮົາແຮ່ງສົງສານເລີຍແມ່ນບໍ່? ພໍ່ແມ່ກໍບໍ່ໄດ້ຢູ່ນຳ ເຂົ້ານ້ຳຖາມປານ້ອງກໍຫາ ອັນນີ້ໄປຫາງັດຫາໄງ່ຂອງເຂົາ ຫ້ວຍ ບໍ່ໄດ້ວ່າແຕ່ເປັນບ່າວພອນ ບ່າວສັນຍານີ້ ຫ້ວຍ ຈະວ່າຈັ່ງໃດເລີຍທຸກຄົນ. ເງິນກໍເສຍ ຂອງກໍຫາຍ ບາດທີໂທ້ ແຮ່ງສູນຄັກທຸກຄົນເອີຍ. ອັນນີ້ສ່ຳນີ້ນະ ຂະໜາດສ່ຳນີ້ນະ ບ່າວສັນຍາກໍຍັງຫາຍແຫຼະ. ຄົນແຖວໃກ້ໆຄົງຊິຮູ້ປະຫວັດບ່າວສັນຍາດີ ແຕ່ວ່າຄົນໄກນີ້ເຂົາບໍ່ຮູ້ ນັ້ນແຫຼະ. ແຕ່ບ່າວສັນຍາເວົ້າໃນມື້ນີ້ ບໍ່ແມ່ນວ່າເວົ້າຮ້າຍເວົ້າຄຽດ ກໍຢາກໃຫ້ຊ່ອງຢູທູບເບີທຸກໆຊ່ອງ ໃຫ້ຢຸດເຮັດຊະ ຄລິບວ່າຜູ້ນັ້ນບໍ່ດີ ຜູ້ນີ້ບໍ່ດີ. ຖ່າຍອາເບີຍຖ່າຍໄດ້ ແຕ່ບໍ່ໃຫ້ເອີ່ຍເຖິງຊື່ຢູທູບເບີ ຄືບ່າວພອນ ບ່າວຫຼ້າ ບ່າວນ້ອຍ ແລ້ວກໍບ່າວສັນຍາ ບໍ່ໃຫ້ເອີ່ຍຊື່ສຽງ. ຄັນວຽກມັນຮອດເຖິງຂັ້ນນັ້ນ ໝູ່ເຮົາເຄຍເອງ ໝູ່ເຮົາບໍ່ຕ້ອງໃຫ້ຊຸມໂຕເຄຍກໍໄດ້ ໝູ່ເຮົາເຄຍເອງ ເພາະວ່າໃນບົງໃນບ້ານມັນມີໝົດ ເມືອງກະເມືອງເຮົາ ເມືອງກະເມືອງຊົນທຸກຄົນ. ນັ້ນແຫຼະ ເຮົາກະຊິບອກຜູ້ໃຫຍ່ເຂົາວ່າເຮັດຈັ່ງໃດ ຫຼືວ່າເຮືອນນີ້ເຮັດຈັ່ງໃດ ໂຕບໍ່ຕ້ອງເຄຍໃຫ້ FC ຜິດກັນ. ອັນນີ້ FC ທາງນັ້ນກະໂຈມຕີວ່າ ມຶງບໍ່ດີ ຈັ່ງຊັ້ນຈັ່ງຊີ້ ເວົ້າແຮງ ຈັ່ງຊັ້ນຈັ່ງຊີ້. ບາງທີ FC ດ່າກັນກໍມີ ໂອ້ໂຫຍ ທຸກຄົນເອີຍ ດ່າກັນກໍມີນະ. ອັນນີ້ກໍຄືກັນ ເຮົາກໍໂທຫາຕູ້ສິດ ກໍເຄຍກັນລົງລອຍແລ້ວທຸກຄົນ. ກໍບໍ່ເປັນຫຍັງ ເຮົາກໍບອກວ່າ ຕູ້ສິດ ເຈົ້າເວົ້າໄປຊັ້ນກໍຖືກຢູ່ ແຕ່ວ່າມັນຮອດຂັ້ນຈຸດມຸ່ງໝາຍປານນັ້ນ ມັນໄປໃສກໍບໍ່ໄດ້ ບໍ່ເຮົາເຄຍເອງ ເພາະວ່າຜູ້ໃຫຍ່ກັບຜູ້ໃຫຍ່ທັງບໍ່ເຮົາ ແລະເຮືອນເຮົາກໍເປັນຄົນເຮັດ ບໍ່ເຮົາເຄຍເອງກັບຜູ້ໃຫຍ່ ບໍ່ເຈົ້າບໍ່ເຄຍກໍໄດ້ຫັ້ນນາ ເພາະວ່າບໍ່ເຈົ້າບໍ່ແມ່ນຄົນເຮັດ ຮູ້ຢູ່ຜູ້ໃຫຍ່ໃຫ້ເຈົ້າເປັນອັນຜູ້ທີ່ຊ່ວຍເຫຼືອກໍຮູ້ ແຕ່ໃຫ້ຜູ້ໃຫຍ່ຫັ້ນໂທມາຫາບ່າວສັນຍາໂລດວ່າຊິເອົາຈັ່ງໃດ ວ່າເລື່ອງເຮືອນນີ້ຊິໃຫ້ອາເບີຍມີສິດບໍ່ ກະບ່າວສັນຍາຊິເອົາເພຈເອື້ອຍ ຫຼືວ່າເພຈຜູ້ຢູ່ອາເມລິກາ ທຸກຄົນໃຫ້ເຄຍກັນເອງ ວ່າໂຕພ້ອມຈ່າຍເຮົາບໍ່ ເຮືອນໃນລາຄາເທົ່ານີ້ແຫຼະ ສິດອາເບີຍຄົນດຽວ ບໍ່ຕ້ອງໃຫ້ຢູທູບເບີອື່ນເວົ້າກັນ ແລ້ວກໍຜິດກັນຫັ້ນນາ ບໍ່ເອົາແນວນັ້ນເດີທຸກຄົນເດີ. ອັນນີ້ກະບ່າວສັນຍາຢາກບອກຊ່ອງຢູທູບເບີຫຼາຍໆຊ່ອງ ບ່າວສັນຍາບໍ່ໄດ້ຫວັງຍອດວົງຍອດວິວດອກທຸກຄົນ ເຮົາບໍ່ໄດ້ຫວັງແນວນັ້ນ ເຮົາຫາຢ່າງອື່ນກໍໄດ້ເງິນສ່ຳນັ້ນຫັ້ນ ເຮົາບໍ່ຫວັງ ເຮົາບໍ່ມັກໃຫ້ FC ຜິດກັນ ບ່າວສັນຍາກໍບໍ່ມັກ FC ເວົ້າຜູ້ນັ້ນຜູ້ນີ້ໃສ່ຮ້າຍປ້າຍສີຜູ້ນັ້ນຜູ້ນີ້ກໍບໍ່ມັກ. ບ່າວສັນຍາເວົ້າຕົງໆເລີຍໄດ໋ ຈະບໍ່ບັງບຽດໃຜ. ຄັນເຮົາດີ ເຮົາຢູ່ໃສກໍດີທຸກຄົນ ດີຫຼືຊົ່ວມັນຢູ່ທີ່ຕົວເຮົາທຳ ຄືວ່າຫັ້ນແຫຼະ. ນັ້ນແຫຼະ ກໍຄືມື້ນີ້ບ່າວສັນຍາອອກຄລິບນີ້ ກໍຄືເຮົາເວົ້າເລື່ອງເຮືອນໃນມື້ວານນີ້ຫັ້ນ ເຮົາເວົ້າເຕືອນຢ້ານນ້ອງຂາຍທຸກຄົນ ຂາຍຄືລົດໄຖຄືແມ່ເຂົາເຈົ້າຫັ້ນ ແລະນ້ອງຊິໄປຢູ່ໃນໃສ? ເຫັນວ່າກໍຢາກໃຫ້ນ້ອງດີ ຄັນວ່ານ້ອງເຮັດບໍ່ໄດ້ກໍຢູ່ບໍ່ໄດ້ ເຮັດບໍ່ໄດ້ກໍຢູ່ບໍ່ໄດ້ ໃນລະຫວ່າງຢູທູບເບີຫ້າຊ່ອງຂອງພວກເຮົາທີ່ຊ່ວຍເຫຼືອນ້ອງອາເບີຍ ບໍ່ເຮົາກໍຊິຖາມກັນກ່ອນວ່າ ເຮືອນນີ້ສົມຄວນມອບໃຫ້ໃຜ? ສົມຄວນມອບໃຫ້ຄົນທຸກຕໍ່ໄປບໍ່? ຫຼືວ່າສົມຄວນເຮັດຫ້ອງການບ້ານບໍ່? ມັນຈຶ່ງຊິບໍ່ຕໍ່ແຍ່ງກັນ. ຫຼືວ່າຜູ້ໃຫຍ່ໂຕບໍ່ພໍໃຈກໍຈ່າຍເງິນມາ ແລ້ວກໍຈົບ ຜູ້ໃຫຍ່ໂຕກໍມີສ່ວນຄົນດຽວ ແບບຊີ້ກໍໄດ້ທຸກຄົນ. ບໍ່ຕ້ອງໃຫ້ຢູທູບເບີຄົນອື່ນໄປອອກຄຳຄິດຄຳເຫັນໃຫ້ ເຂົາບໍ່ໄດ້ຊ່ວຍຫຍັງ ຊິອອກຄຳຄິດຄຳເຫັນໃຫ້ຫຍັງ? ຄັນເຂົາຊ່ວຍຫັ້ນ ຄືບ່າວສັນຍານີ້ເວົ້າຕົງໆເລີຍໄດ໋ທຸກຄົນ ສັນຍານະ ບ່າວສັນຍານີ້ຊື່ວ່າສັນຍານະ ຄັນບ່າວສັນຍາບໍ່ໄດ້ເຮັດ ຊ່ອງໃດກໍແລ້ວແຕ່ນີ້ ເຂດໃດກໍແລ້ວແຕ່ ບ່າວສັນຍາບໍ່ໄດ້ເຮັດນຳ ບ່າວສັນຍາຈະບໍ່ຫຍຸ້ງກ່ຽວ ແລ້ວກໍບໍ່ເອີ່ຍຊື່ຂອງເຂົາອີກ. ບ່າວສັນຍາບໍ່ຢາກມີບັນຫາ ບ່າວສັນຍາເປັນຄົນໃຈຮ້ອນ ແຕ່ວ່າອົດນ້ອງອາເບີຍຫັ້ນ ອົດອີ່ຫຼີເນາະທຸກຄົນ. ຢາກຮ້າຍເພິ່ນແດ່ ກະຮັກເພິ່ນແດ່ ກະຄືຊຸມື້ນີ້ ບໍ່ມີແຫຼະ ບໍ່ມີແຫຼະ ເຊົາແຫຼະ ບໍ່ໄດ້ຮັກເຂົາແລ້ວ ເບື່ອ ເບື່ອຊີວິດທຸກຄົນ. ແນວເມື່ອມັນເປັນແບບຊີ້ແລ້ວ ຢາກໃຫ້ດີ ແລ້ວກໍບໍ່ທຳດີນີ້ນະ ເບື່ອແຫຼະ. ແຕ່ສຳລັບເລື່ອງເຮືອນເລື່ອງຊານນີ້ ຢູທູບເບີທຸກໆຊ່ອງເຫັນຄລິບນີ້ ບໍ່ໃຫ້ໄປລົງຕໍ່ອີກວ່າ ບ່າວສັນຍາຈັ່ງຊັ້ນຈັ່ງຊີ້. ເຮົາມາເວົ້າໃນມື້ນີ້ ຄືເງິນຜູ້ໃຫຍ່ຂອງເຮົາ ເຮົາຫັ້ນໄປສາຍເດີນປ່າແຕ່ດົນແລ້ວ ແຕ່ວ່າເຂົາເຈົ້າໂທມາວ່າໃຫ້ມາເຄຍ ຢ້ານນ້ອງຂາຍ ຄັນນ້ອງຂາຍແລ້ວເຂົາເຈົ້າຊິເອົາຄືນໝົດ ສ່ວນທີ່ເຂົາເຮັດ. ຄັນຜູ້ໃຫຍ່ທາງເຂົາບໍ່ພໍໃຈກໍຈ່າຍເງິນໃຫ້ເຂົາແລ້ວກໍຈົບ ບ່າວສັນຍາກໍຊິບໍ່ຫຍຸ້ງກ່ຽວ. ແຕ່ຢູທູບເບີຊ່ອງອື່ນຊິໄປເອົາລົງຫັ້ນ ບໍ່ເອົາລົງກໍຢ່າ ມັນບໍ່ແມ່ນເລື່ອງຂອງຊຸມໂຕ ຜູ້ໃຫຍ່ເຂົາເຄຍກັນເອງ ເງິນເຂົາ. ແລ້ວກໍ FC ຄອມເມັນກໍຄອມເມັນໃຫ້ມັນຖືກແດ່ທຸກຄົນ. ກໍຄືເຮົາອອກມາເວົ້ານີ້ ຜູ້ໃຫຍ່ທາງເຮົາບາງຄົນວ່າ ຊ່ວຍໄປແລ້ວ ຍັງກົນຄືນຢູ່ ກົນເຮັດອີ່ສັງວ່າທຳບຸນໄປແລ້ວ. ມັນບໍ່ແມ່ນເງິນຊຸມໂຕ ຊຸມໂຕຊິຮ້ອນຫຍັງ ເຮົາຢາກຖາມ. ຊຸມໂຕກະເອົາເງິນສ່ວນນັ້ນໄປໃຫ້ຜູ້ໃຫຍ່ທາງເຮົານີ້ ບໍ່ ເຮົາຈະບໍ່ຫຍຸ້ງກ່ຽວຊຸມໂຕ ບໍ່ໂຕກະເອົາໃຫ້ນ້ອງເບີຍໄປເລີຍທຸກຄົນ. ຊິເວົ້າແບບນີ້ເລີຍ ມື້ນີ້ເວົ້າແປກເດ້ທຸກຄົນ ມື້ນີ້ ບໍ່ ເຮົາກະຈະບໍ່ ບ່າວສັນຍາຈະບໍ່ເຮັດຄລິບກ່ຽວກັບອາເບີຍອີກ ເຊື່ອບໍ່ທຸກຄົນ? ໃຜແດ່ຊິເຊື່ອບ່າວສັນຍາ? FC ທ່ານໃດທີ່ວ່າ ທ່ານໄປແລ້ວ ຄືກົນຄືນ ຢາກໄດ້ຈັ່ງຊັ້ນຈັ່ງຊີ້ ເຈົ້າເອົາເງິນສ່ວນທີ່ບ່າວສັນຍາໄປຫັ້ນ ໄປໃຫ້ຜູ້ໃຫຍ່ທາງບ່າວສັນຍາ ບ່າວສັນຍາຈະບໍ່ຫຍຸ້ງກ່ຽວເລີຍເລື່ອງອາເບີຍທຸກຄົນ. ອັນນີ້ບ່າວສັນຍາຫັ້ນ ເຂົາເຈົ້າໂທມາ ໃນເມື່ອເຮົາເຮັດຈົນສຳເລັດເສັດສິ້ນແລ້ວ ເຮົາກໍຕ້ອງໄດ້ມາເວົ້າມາວ່າທຸກຄົນ ເຮົາຢ້ານນ້ອງຫັ້ນຂາຍເຮືອນ ແລະເຮົາກໍບໍ່ມີສິດ ຖາມວ່າເຮົາມີສິດບໍ່ເຮືອນຫຼັງນັ້ນ ເຮົາບໍ່ມີສິດເດ້ທຸກຄົນ ເພາະວ່າມັນມີຫຼາຍຊ່ອງເຮັດ. ແຕ່ຖາມວ່າໃຜອອກລາຍນີ້ ຜູ້ໃຫຍ່ທາງບ່າວສັນຍາເດີ. ນັ້ນແຫຼະ ກັບຕູ້ສິດເຮົາກໍເຄຍກັນແລ້ວທຸກຄົນ ແລະເຮົາກໍບອກເພິ່ນແລ້ວວ່າບໍ່ໃຫ້ເອົາລົງຕໍ່ໄປອີກ ຊື່ເຮົານະ ສຳລັບຊື່ເຮົາ ເຮົາບໍ່ໃຫ້ລົງ. ບໍ່ແມ່ນວ່າສະຫງວນລິຂະສິດດອກທຸກຄົນ ເຮົາບໍ່ໃຫ້ເອີ່ຍ. ຄັນວ່າຮອດເຖິງຂັ້ນນັ້ນ ບໍ່ຕ້ອງເວົ້າເຖິງເລື່ອງກົດໝອກກົດໝາຍດອກທຸກຄົນ ແຖວນີ້ກໍກົດໝາຍກໍມີບໍ່ໄດ້ອຶດ ເຂົາຊິເຄຍກັນເອງເລື່ອງເຮືອນຊື່ໆ ບໍ່ແມ່ນຊິໄປຟ້ອງພຸ້ນຟ້ອງພີ້ ຟ້ອງພີ້ຟ້ອງພຸ້ນ ແລ້ວກະໄປລົງຄລິບວ່າຈັ່ງຊັ້ນຈັ່ງຊີ້ ຜູ້ນີ້ບໍ່ດີຈັ່ງຊັ້ນຈັ່ງຊີ້. ດີຫຼືຊົ່ວກໍມັນຢູ່ທີ່ຕົວເຮົາທຳ ຄັນວ່າເຂົາດີອີ່ຫຼີ ເຂົາບໍ່ໄປແບບຊັ້ນດອກທຸກຄົນ ເຂົາບໍ່ໄປດອກ. ໃຫ້ເຈົ້າສັງເກດເບິ່ງເຂດ ທຸກໆເຂດ ບໍ່ໃຫ້ສັງເກດໃຜ ສັງເກດອ້າຍຕຽງທອງກໍໄດ້ທຸກຄົນ ບໍ່ແມ່ນວ່າເວົ້າເຖິງລຳຫາອ້າຍຕຽງທອງ. ລາວເຮັດຄົນໃດນີ້ ຄົນໃດດີນີ້ ເຂົາຈະບໍ່ໄດ້ວຸ່ນວາຍ ເຂົາຈະບໍ່ໄດ້ຊົນ. ບັດນີ້ຄືບ່າວສັນຍາເຮັດນີ້ ເຂດປ່າໃບບໍ່ນີ້ ແລ້ວກໍເຂົາໄອ້ຕົ້ນບໍ່ ເຂົາບໍ່ໄດ້ເປັນແບບອາເບີຍ ແລະບ່າວສັນຍາຊິໄປເວົ້າເພື່ອຫຍັງທຸກຄົນ ເພື່ອຫຍັງ? ກໍຍ້ອນມັນບໍ່ດີແລ້ວວ່າເຂົາເຈົ້າຈັ່ງເວົ້າ. ນັ້ນແຫຼະ ເວົ້າຫຍັງ ເວົ້າຫຍັງກະໃຫ້ຄິດກ່ອນເດີທຸກຄົນ ຄິດກ່ອນຈັ່ງເຮັດນີ້ມັນຖືກ ຄັນເຮັດກ່ອນຈັ່ງຄິດແລ້ວມາຂໍໂທດທີຫຼັງນີ້ ວຸ້ຍ ບ່າວສັນຍາບໍ່ມັກແທ້ໆ ບໍ່ມັກອີ່ຫຼີໃດ໋. ເວົ້າງ່າຍໆ ເງິນວິວ ຍອດວິວສ່ຳນີ້ ມັນຊື້ຫຍັງບໍ່ໄດ້ດອກທຸກຄົນ ມັນຊື້ຫຍັງບໍ່ໄດ້ດອກ. ເວົ້າງ່າຍໆ ຊື້ຊີວິດບໍ່ໄດ້ດອກ ບໍ່ຕ້ອງເວົ້າເລີຍ. ເພາະສະນັ້ນບໍ່ຕ້ອງເວົ້າ ບໍ່ຕ້ອງເວົ້າກະຢ່າ. ພໍດີໃຫ້ FC ຜິດຂ້ອງຕ້ອງຖຽງກັນ ພໍດີໃຫ້ເຂົາຜິດຂ້ອງຕ້ອງຖຽງກັນ ພໍດີໃຫ້ຊາວໂລກຜິດກັນຫັ້ນນະ. ຢາກຢຸດຕິໄວ້ສ່ຳນີ້ຊະ. ລະຫວ່າງເຮືອນນີ້ ເຮືອນນ້ອງອາເບີຍນີ້ ຄັນວ່ານ້ອງອາເບີຍຂາຍນີ້ ຜູ້ໃຫຍ່ທາງເຮົາບໍ່ຍອມ. ຄັນວ່ານ້ອງອາເບີຍກັບມາຢູ່ນີ້ ກໍຄືຢູ່ໄດ້ຕະຫຼອດໄປເຖິງຕະຫຼອດຊີວິດນະທຸກຄົນ. ຄັນເລື່ອງມັນບານປາຍ ເລື່ອງມັນໃຫຍ່ ຊຸມບ່າວສັນຍາຊິເຄຍເອງເດີ ຊິເຄຍເອງກັບຜູ້ໃຫຍ່ ຜູ້ໃຫຍ່ລະຫວ່າງຜູ້ໃຫຍ່ຊິເຄຍກັນເອງ. ແລະ ຢູທູບເບີທຸກໆຊ່ອງ ຊ່ອງອື່ນ ຫ້າມເອົາລົງກໍໄດ້ ເພາະວ່າຊຸມເຈົ້າບໍ່ໄດ້ເຮັດອີ່ຫຍັງໃນຫັ້ນ ແມ້ແຕ່ໄມ້ທ່ອນດຽວ ຊຸມເຈົ້າກໍຍັງບໍ່ໄດ້ອອກເລີຍ. ບໍ່ຕ້ອງ ເຈົ້າບໍ່ຄວນເວົ້າກໍໄດ້ ບໍ່ແມ່ນວ່າເວົ້າສຽດສີກັນໄດ໋ທຸກຄົນ. ຜູ້ໃຫຍ່ເຂົາເຄຍກັນເອງ ແລ້ວກໍບໍ່ໃຫ້ເອີ່ຍຊື່ເຖິງບ່າວສັນຍາແດ່ ບ່າວສັນຍາບໍ່ມັກ ບໍ່ມັກແຮງອີ່ຫຼີ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ກໍເວົ້າແຮງແດ່ນະ ແຕ່ວ່າກັບຕູ້ສິດນີ້ເຮົາເຄຍກັນລຽບຮ້ອຍແລ້ວ ບໍ່ເປັນຫຍັງກັບເພິ່ນ ສະດວກສະບາຍທຸກຄົນ. ແຕ່ເຮົາເຕືອນຢູທູບເບີ ກຸ່ມໃດກໍໄດ້ທຸກຄົນທີ່ເບິ່ງຄລິບນີ້ ຫ້າມໄປເອົາລົງເດັດຂາດ ເພາະວ່າເລື່ອງເຮືອນເລື່ອງຊານ ເລື່ອງນ້ອງອາເບີຍ ເຈົ້າບໍ່ຕ້ອງຫຍຸ້ງກໍໄດ້ ຊຸມເຮົາເຄຍເອງກໍໄດ້. ບໍ່ແມ່ນຊຸມໂຕຫັ້ນຊິມາອ້າງວ່າ ເອີ ໂຕເອງດູດີຈັ່ງຊັ້ນຈັ່ງຊີ້ ບໍ່ຕ້ອງເອົາທຸກຄົນ. ຈົບສ່ຳນີ້. ເອົາ ສຳລັບຄລິບນີ້ ຜູ້ໃດເບິ່ງຄລິບນີ້ ກໍຝາກເຖິງຄົນທີ່ເມັ້ນບໍ່ດີແດ່ກໍດີແດ່ນະທຸກຄົນ. ກໍຄືເຫັນເຮົາຫຍຸ້ງກ່ຽວນີ້ ຄືຜູ້ໃຫຍ່ທາງເຮົາໃຫ້ເຂົ້າມານະ ຄັນຜູ້ໃຫຍ່ທາງເຮົາບໍ່ໃຫ້ເຂົ້າມາ ເຮົາກໍຈະບໍ່ໄດ້ຫຍຸ້ງກ່ຽວທຸກຄົນ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນ.